ເມື່ອຍລະລຳເງິນ. ເອົາ ຜູ້ນັ້ນລະ ຜູ້ນ້ອງຊາຍເຈົ້າລະລຳເພີນ. ພໍຢູ່ບໍ່ ຕະເຕີງຫຼຽວ ພໍບໍ່? ຕັງເບເບະ ຕະເຕະ ຕະເຕະເລີຍ. ຕະເບິນຮອກ. ອໍ ຕະເບິນຮອກ ຕະເບິນຮອກລະຄືບໍ່ໄດ້ເຂົ້າໂຮງຮຽນ ລະກໍເລີຍເວົ້າພາສາລາວບໍ່ໄດ້. ອີ່ລຸງມາກະເງິນກໍມີຫຼາຍຫຼາຍ. ໂອ້ຍ ນະ ລຸງເຮີ 20,000 ເດີ ຊື້ ພີ່ເລີກກໍຊື້ເດີ. ບາດກິນເງິນບໍ່ 20,000? ອັນນີ້ນະ ປັນນ້ອງກິນເດີ ປັນແມ່ກິນນຳກໍໄດ້. ມັນຊວນ ມັນຊວນ. ອໍ ເປັນລູກຊາຍຄຳບໍ່? ອໍ ຊື່ເຈົ້ານັ້ນເລີຍວ່າ ນາງຫຍັງເກາະ? ຮະ? ນາງຫຍັງເກາະຊື່ເຈົ້ານະ? ລຳເງິນ. ອໍ ປະແລະອັນກະອາຍ. ອໍ ອັນນີ້ຄື ເຈີ ເມື່ອຕະກູຕະກີ້ ເມື່ອຕະຕະກີ້ ແກະໄວ້ຈ້ະເດີ. ເຮີຫຼານເພິ່ນນັ່ງຢູ່ຫັ້ນ ເພິ່ນຈະຊວນກິນເຂົ້າໄດ໋. ຈູແຕ່ອີດະຕັງໄນເມີຍ. ເອົາ ອັນນີ້ຄືຫຼານສາວ ມີຊື່ວ່ານາງລຳເງິນ. ນາງລຳເງິນ. ໂອ້ ຜູ້ງາມເນາະ. ພໍ່ບໍ່ໄດ້ມາຢາມບໍ່? ປົວເຍຕະເບິນບອກເລີທາງ ພໍ່ລາວເປັນນາຍຄູຢູ່ເມືອງພີນ. ພໍ່ລາວໄດ໋. ຢະ ພໍ່ກັບແມ່ຢ່າຮ້າງກັນ. ປາໂທ້ ອີ່ລຸງມາມື້ກ່ອນບໍ່ເຫັນເຈົ້າຢູ່ເຮືອນ ຫາກະເຫັນມື້ນີ້ ມາມື້ນີ້ໃຫຍ່ເປັນສາວແລ້ວ ຫຼານສາວເຮົາ. ຮະ ພໍ່ເພິ່ນຢູ່ເມືອງພີນເດີ ພໍ່ເພິ່ນ. ເອົ້າ ແຕ່ຢ່າຮ້າງກັນແລ້ວ ພໍ່ນີ້ກໍບໍ່ໄດ້ມາຄື ບໍ່ໄດ້ມາຄອຍ ບໍ່ໄດ້ມາຈອບລູກເລີຍ ມາແຕ່ຕອນຍັງນ້ອຍເນາະ. ດູນນຳອັນຕະເບິນເປາະ ຊິກະໝໍນຳ ຕະດາງຊຳປາຍປູນກະໝໍນ. ໂອ້ 4-5 ປີເດ້ ພໍ່ບໍ່ໄດ້ມາຢາມ. ພໍ່ລາວສອນຢູ່ເຂດເມືອງພີນລະ ເປັນນາຍຄູສອນຢູ່ອັນແຖວບ້ານອາລວຍ ແຖວນັ້ນລະ ແຖວນາທອງ ແຖວນັ້ນລະ. ເອົາ ຖ່າຍໃຫ້ພໍ່ເພິ່ນເຫັນນະ. ລະນາວໜຶ່ງ ເອິດດົງ ມານີ້ ໃຜນັ້ນ ລຳເພີນ? ໂອ້ ລຳເພີນ ລຳເດີນ ລຳເງິນ. ເມື່ອຍລະລຳເງິນ. ເອົາ ຜູ້ນັ້ນລະ ຜູ້ນ້ອງຊາຍເຈົ້າລະລຳເພີນ. ໂອ້ ພໍ່ຜູ້ຕັ້ງຊື່ເຮີນີ້ຄັກເນາະ. ມີແຕ່ລຳ ມີແຕ່ລຳກັບລຳ. ມັກມ່ວນຢູ່. ປະແລະປີ ປະແລະ ຢູ່ຈູແຕ່ລື່ຍ ຢູ່ຈູແຕ່ລື່ຍ. ອໍ ຢູ່ຈູແຕ່ລື່ຍ ຄືຍັງບໍ່ທັນມາແຕ່ປ່າ ອຳປະຕະໂດດຣຸຍປ້ອງ. ລູກມັນຕົ້ນ ຜູ້ເປັນແມ່ນີ້ບໍ່ທັນມາແຕ່ເຮັດສວນ ຄືລູກມັນຕົ້ນ. ຜູ້ລູກສາວນີ້ໄປເອົາອັນນີ້ ໄປເອົາແຄມມາ. ເອົາແຄມ. ໄດ້ຫຼາຍບໍ່ມື້ນີ້? ເບິ່ນ ອິດເບີໄນໄນ ດູນນຳ ດູນນຳ. ໂອ້ ດູນນຳຄືເອົາແຕ່ດົນແລ້ວ ມາຕະຈົນແຫ້ງແລ້ວ. ລຳເພີນເອີຍ ລຳເພີນ ລຳເພີນ ລຳເດີນ ລຳເຕີຍ ລຳລອງ ລຳກະລອງເຍາະ. ພໍຕັ້ງຊື່ກໍມີແຕ່ ມີແຕ່ລຳກັບລຳ ລຳກັບລຳ ມັກມ່ວນ. ເຮັດຫຍັງຢູ່ບ້ານ ເຮັດໄຮ່ບໍ່? ຕະຊະໄດ. ພໍຢູ່ບໍ່ ຕະເຕີງຫຼຽວ ພໍບໍ່? ຕັງເບເບະ ຕະເຕະ ຕະເຕະເລີຍ. ຕະເບິນຮອກ. ອໍ ຕະເບິນຮອກ ຕະເບິນຮອກລະຄືບໍ່ໄດ້ເຂົ້າໂຮງຮຽນ ລະກໍເລີຍເວົ້າພາສາລາວບໍ່ໄດ້. ເວົ້າບໍ່ເປັນເລີຍບໍ່? ເປັນ ບໍ່ເປັນເລີຍ. ພ້ອຍມະຍຸດ ຕະເຕະທາງ ຕະເຕະທາງ. ອໍ ຕ້ອງສະຕິກເປັນພາສາບຣູຢ່າງດຽວ. ອໍ ເຫດຜົນທີ່ ອໍ ຄັນວ່າເຮົາຮຽນ ປ.1 ປ.2 ພໍໄດ້ຮູ້ຈັກນຳນາຍຄູ. ອັນນີ້ຫຼານເພິ່ນບໍ່ໄດ້ຮຽນເລີຍ ເນື່ອງຈາກວ່າເຮັດວຽກຊ່ອຍແມ່. ເອົາ ຄົນຜູ້ໜຶ່ງ ຫຼານສາວຜູ້ໜຶ່ງທີ່ສູ້ຊີວິດຢູ່ກັບແມ່. ແມ່ເປັນແມ່ຮ້າງເດ້ ຢ່າຮ້າງກັບພໍ່ ແລ້ວກໍພໍ່ກໍເມີບ້ານເກີດເມືອງນອນເພິ່ນນະ. ແມ່ກະລ້ຽງລູກສອງຄົນນີ້ຈົນໃຫຍ່. ຜົວໃໝ່ບໍ່? ບໍ່ ບໍ່ໄດ້ເອົາ. ບໍ່ໄດ້ສ້າງຄອບຄົວເລີຍເນາະ ແມ່ກໍ ຢູ່ກັບລູກເລີຍ. ຕະຊະໄດເນາະ ກູກະໝໍ ກູກະໝໍ. ອັນນີ້ ອັນນີ້ ໂອ້ຍ ລາລອຍ ມີນາ ບໍ່ມີນາ ເຮັດໄຮ່ຢ່າງດຽວ ເຮັດໄຮ່ຢ່າງດຽວ. ເຮັດໄຮ່ ເຮັດໄຮ່ຊ່ອຍແມ່. ເປັນຜູ້ຍິງທີ່ເປັນເສົາຫຼັກຄອບຄົວນະ. ຈັກຄົນລູກນີ້? ເອີ ນ້ອງຈັກຄົນນີ້? ສອງຄົນເນາະ ບາຣະເຍຕຶບ ຂຶ້ນບໍ່? ກັບໄປກະປິຫຳ ສາມທັງແມ່. ຂຶ້ນມາ ເມື່ອຍຈົນ ເມື່ອຍຍິງເຍຕຶບ ອາເຢີ ເອົາມາຍິງກະ ຍິງ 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 ຍິງເນາະ. ຢາກມາເບິ່ງ ບໍ່ໄດ້ຈະຂຶ້ນ. ຢາກມາເບິ່ງ. ຫຼານສາວຜູ້ນີ້ມີຊື່ລຳເງິນ. ອາຍຸນີ້ມີຮູ້ປະມານ 10 ປີ. ບ້ານສວນເດ້ ແມ່ເພິ່ນມາ. ແມ່ບໍ່ນີ້? ໂອ້ ສະບາຍດີ. ບ້ານສວນ ບ້ານສວນນະ. ຕະແລະແມ່ຈູນະ ຢູ່ລຸກປອງ. ລຸກປອງ. ລົກມັນຕົ້ນ. ເນາະ ນ້ອງເນາະ. ແລ້ວເດີເລີຍຈູ. ເຢີໆ ເອົາຜ້າເສື້ອນີ້ເນາະ. ໄປນະນັ້ນ ຢ່າເອິດດົງນະ. ໄປນະນັ້ນ. ອໍ ເຮັດໄຮ່ ຕະຊະໄຣ. ຕະຊະໄຣ. ບໍ່ໄດ້ຄິດຮອດຜົວບໍ່? ບໍ່ ບໍ່ໄດ້ຄິດຮອດເລີຍ. ບໍ່ ພໍເຂົານີ້ໄດ໋. ຢ່າວ່າຝັນນອນກາງຄືນ ບໍ່ໄດ້ຝັນບໍ່? ຕະເບິ່ນລະເປົ່າ ເປົ່າເຕເນາະ. ອໍ ຕະເບິ່ນເປົ່ານະ ດູນນຳ. ເວົ້າເຍາະລາວໄດ໋. ລາວຄິດຢູ່ກໍບໍ່ຈັກເນາະ. ອໍ ຕະຊະໄຣ ຕະຊະໄຣ ຕະເນຍ ຕະອັງເຍົາ. ອໍ ເຮັດນາລະເຮັດນຳອ້າຍນຳນ້ອງ ແລ້ວເຂົາແບ່ງເຂົ້າໃຫ້ກິນ ແມ່ນບໍ່? ຕະຕຶງເຍົາ ເຮັດແນ່ເນຍລະ ຕະອັງເຍົາ ກີຕະຕຶງເຍົາ ເຊັ່ນຕະແປະອົນຊະລໍ. ຕະແປະອົນຊະລໍ. ອໍ ຕະແປະອົນຊະລໍລະຄືແບ່ງປັນເຂົ້າເປິໃຫ້. ເຮັດນາລະແມ່ນເຮັດນຳອ້າຍນຳນ້ອງ ເຮັດນຳໝູ່ຄູ່ແຖວນີ້ແຫຼະ ຄືບ້ານນີ້ແຫຼະ. ຫຼານສາວກໍເປັນຜູ້ສາວແລ້ວ ມາປີນີ້ເອີຍ. ເອົາ ປະມານຈັກປີອັນນີ້? ເກີຊິກະໝໍ້ນຳອັນນະ. ໄຫນ? ອໍ ໄຫນຊິກະໝໍ້. ເມື່ອຍແຕ່ເຈີເດ້. ບໍ່ຮູ້ ເຈົ້າຕຶງດັງເກາະເປືອອັນເຈີ. ອໍ ຜູ້ພໍ່ເປັນຜູ້ຈົດວັນເດືອນປີເກີດ. ເພິ່ນຊິນຳຖາມນຳພໍ່ລາວຢູ່ເມືອງພີນ. ເບິ່ງເດີ ປະມານ 16 17 ປີມັ້ງ ຫຼື 15 ເນາະ. ປະມານນີ້ ເກີດປະມານປີ 2000 ເທົ່າໃດ ປະມານນີ້ແຫຼະ. ຜູ້ນ້ອງນີ້ຫັ້ນເດ້ ຜູ້ຊາຍ ໃຫຍ່ມາເອົາເມຍມາເຮີດໄດ້ຫັ້ນເນາະ. ໂອ້ຍ ລຳບາກນຳເງິນແຕ່ງລູກໃພ້ນີ້ກໍພໍແຮງຢູ່ເດ້ນີ້ເນາະ ແມ່ນບໍ່? ລຳບາກປະອິດກະມັນນັ້ນໂອ້ຍ. ໄປຫາຮັບຈ້າງ ຮຽນ ບໍ່ໄດ້ຮຽນເລີຍບໍ່? ໂອ້ ຄັນຮຽນໃຄຢູ່ ໄປຫາຮັບຈ້າງຕາມໂຮງຈັກໂຮງງານ. ຍິກນີ້ບໍ່ເຈັບແລ້ວນະ. ຍິກນີ້ບໍ່ເຈັບແລ້ວ. ບໍ່ ລາວບໍ່ອາຍແລ້ວ. ບໍ່ອາຍ. ຂ້ອຍມາປີກາຍນີ້ ໂອ້ ລະປົບຕຳເຂົ້ານີ້ ເວົ້າບໍ່ອອກເລີຍ. ຕອນນັ້ນນີ້ຍິກບໍ່ເຈັບເນາະ ຕອນນັ້ນເນາະ ດຽວນີ້ຍິກເຈັບແລ້ວ. ຕອນນີ້ໄຄແນ່ລະ ໂຈ້ກະສຽດເນາະ ບາກບໍ່ກ້ອຍ ໂຈ້ກະສຽດເນາະ. ເອົາ ຖ້າຜູ້ເລີຍຕົນສົງສານ ມາຢ້ຽມຢາມນ້ອງເພິ່ນໄດ້ນີ້ ຫຼານສາວນະ. ເອົາແຂນ ອໍ ຈະໄດ້ຊົງເຊີ ເປັນຜູ້ສາວຕ້ອງໄດ້ນຸ່ງຊຸດງາມໆ ຢາກໄດ້ສະຕິກທາແມ່ນບໍ່? ຢາກໄດ້ທາຂະແປ້ງນ້ຳແດງໃນຕາມສະພາບໄວລຸ້ນ. ນີ້ຜູ້ສາວໃນຊົນນະບົດນີ້ແຫຼະ. ໝູ່ແລ້ວເນາະນີ້ເນາະ ໝູ່ແລ້ວເນາະນີ້. ໝູ່ເຈົ້າບໍ່? ເຍົາບໍ່? ເຍົາ. ອໍ ເໝາະໂຕກີກະມູນກີ ນາງຫຍັງ? ເໝາະຊະ. ໂອ້ ຊະເອີຍ ຊະເອີຍ ເປາະຢູ່ໃນພຸ້ນ ປົບເດ້ ຢາກເບິ່ງ ຢາກເບິ່ງ ແຕ່ເວລາເຮົາປິ່ນກ້ອງຄືລະປົບ ແຕກວຸ່ນໂລດ. ໂອ້ ມາເບິ່ງໄດ້ເອີຍ ເຂົາເຈົ້າມີເຄີຍເຫັນອັນ ຊຸມເຮົາມາຖ່າຍຄລິບ ຄົນແປກໜ້າ ດຸຈ້ວຍຈ້າໂຕໂກດໄງນີ້ ຫາກິນຫຍັງແຕ່ລະມື້? ບັດ ກິນຜັກ ບັດງໍເນາະ ຜັກກູດ. ໂອ້ ອັນນີ້ຄືການໃຊ້ຊີວິດ ການຫາຢູ່ຫາກິນ. ຫຼານສາວເພິ່ນແຕ່ລະມື້ກໍໄປຫາຜັກກູດ ຫາຜັກຫອມເປທີ່ເກີດເອງຈາກທຳມະຊາດ. ບາງເທື່ອກໍປຸໄປນຳຕາມຫົວໄຮ່ປາຍນາ ເອົາມາຕົ້ມກິນ ມາໜຶ້ງກິນ. ຖາງໄຮ່ແລ້ວບໍ່? ຢູ່ຕານເປັນສະໄດ? ຍັງເນາະ. ອັນນີ້ຄືວົງຈອນຊີວິດ ວິຖີຊີວິດຂອງແມ່ຮ້າງຜູ້ໜຶ່ງ ສູ້ຊີວິດລ້ຽງລູກ ຜູ້ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງນະ. ຜູ້ນີ້ຈະເປັນເອື້ອຍກົກ ອາຍຸກໍປະມານ 15 ຫຼື 16 ປີ ປະມານນີ້ແຫຼະ. ເປັນຜູ້ຊ່ອຍເວະຄອບຄົວໄດ໋ ເສົາຫຼັກຄອບຄົວ ຢູ່ນຳແມ່ ກູໂປຄືກັນແລ້ວນະ ຢູ່ນຳແມ່ ຫາຢູ່ຫາກິນໃຫ້ແມ່ ເປັນເສົາຫຼັກຄອບຄົວ. ແລ້ວຜູ້ນ້ອງຊາຍກໍມີທັນລະເຍີໄປເລີຍ ກໍປະມານ 9 ປີ. 9 ປີ. ລື່ນກັນຈັກປີກັບເອື້ອຍນີ້? ກັ່ນຊິກະໝໍ້ກັບອັນໃນ ເບິ່ນໄປບາກໝໍ້ໜຶ່ງ ເບິ່ນອັນໃນ ລື່ນກັນ 3 ປີ. ຜູ້ນັ້ນ 10 ຕະເກ້ ຜູ້ນັ້ນເນາະ ຕະເກ້ລະ 9 ປີ ລື່ນ 9 ກໍປະມານ 9 10 11 12 13 ເອົາປະມານ 14 15 ປີແມ່ນລະ. 14 ຫຼື 15 ປີ. ຄາດເຄື່ອນເນາະ. ໂອ້ ຕະດັງເລີຍວັນເດືອນປີເກີດອັນເນາະ ບໍ່ຮູ້ຈັກວັນເດືອນປີເກີດເລີຍນະ. ຢູ່ນຳພໍ່ ພໍ່ເປັນຜູ້ຈົດວັນເດືອນປີເກີດລາວວ່າ. ເອົາໄປນຳຖາມເອົາ ຢູ່ເມືອງພີນພໍ່ກໍໄດ້ ນຳຖາມ. ດຽວເຮົາເຈີພໍ່ເພິ່ນຈຶ່ງຖາມເພິ່ນ. ພໍ່ບໍ່ໄດ້ມາຢ້ຽມຢາມດົນແລ້ວ. ກະຊຽດບໍ່? ກະຊຽດຕະບໍ່? ບໍ່ຕ້ອງອາຍເດີ. ຊິນະກະມູນນີ້ ເຍົາມາຊິນະ ໄປນະ ໄປນະ ໝູ່ຜູ້ສາວນຳກັນສາມຄົນຢູ່ບ້ານນີ້. ແບະໃນເນາະ. ອໍ ແບະກີ່ຕ່າງຫາກແອນ ແບະກີ່ລະເບີນກະມູນເນາະ. ໂອ້ ມີແຕ່ລູກແຕ່ຫຼານທັງເບິດແລ້ວມາແຖວນີ້. ສາວລາວບ້ານປ່າຜູ້ໜຶ່ງທຸກຄົນເລີຍ. ເປັນພໍ່ແມ່ແຍກທາງກັນຢູ່. ພໍ່ແມ່ຍັງຄົບໄດ໋ ແຕ່ບໍ່ໄດ້ຢູ່ນຳກັນຊື່ໆ ໄປເພີໄປມັນ. ພໍ່ກໍໄປທາງພໍ່ ແມ່ກໍໄປທາງແມ່. ແມ່ນີ້ແຫຼະຮັບພາລະລ້ຽງລູກຈົນໃຫຍ່ນີ້ ສູ້ຊີວິດ. ໂອ້ໂຫ ເຮັດໄຮ່ສອງມື. ອັນນີ້ແຫຼະເຂົາເອີ້ນວ່າສອງມືນາງສ້າງຝັນ ແມ່ນ. ແຕ່ວ່າຜູ້ນີ້ນີ້ ອີກປະມານ 4-5 ປີຕໍ່ໜ້ານີ້ກະເມືອເຮືອນໂພນີ້ ແມ່ນບໍ່? ຈວດກະຢາກແລ້ວເນາະ. ເມືອເຮືອນໂພແລ້ວກະຄິດຮອດແມ່ແລ້ວບາດນີ້. ໂອ້ຍ ພຸ້ນ ຜູ້ນັ້ນເອົາແຕ່ງເອົາເມຍມາເຮືອນມາລ້ຽງແມ່ ຜູ້ຊາຍ ແທນກັນເນາະ. ແທນກັນ. ຜູ້ນັ້ນເອົາເມຍມາເຮືອນມາລ້ຽງແມ່ ມາຢູ່ນີ້. ເອົາລູກໃພ້ມາແຕ່ງຢູ່ໂຄກິນ ມາຫາໂລຫາຟືນ ມາຫາໜໍ່ໄມ້ຕົ້ມໃຫ້ຍ່າກິນ. ຜູ້ນີ້ລະເມືອເຮັດຢູ່ເຮັດກິນໃຫ້ຍ່າ ອັນນີ້ຮະ ເມືອເຮືອນໂພ. ອັນນີ້ມັນຄືວັດທະນະທຳຂອງເຂົາ. ອີນາງນີ້ນະ ລາວຄິດແນວນີ້ ອັນກ້ອງນ້ອຍໆນີ້ບໍ່ອາຍປານໃດ. ບໍ່ອາຍປານໃດ ແຕ່ອາຍໂທລະສັບ ກ້ອງໃຫຍ່ລາວອາຍ ແມ່ນບໍ່? ເອີ ຂ້ອຍເບິ່ງອອກຢູ່ ແມ່ນ. ໜ້າລາວຈົນແດງເວີຍ. ໂອ້ຍ ແມ່ຍິງເລີະປານໃດເຈີ. ວັນນີ້ໄດ້ມາເຫັນຫຼານສາວ ມາເຈີລະນະ ຕັ້ງແຕ່ບ່າວສີຫອມມາສອນຢູ່ນີ້ ແຕ່ປີ 2003 2004 ພໍ່ກັບແມ່ເພິ່ນມັກຮັກກັນໃນຊ່ວງນັ້ນ ບໍ່ທັນໄດ້ເກີດນະຕອນນັ້ນ ຊ່ວງໄລຍະໜຶ່ງປະມານປີ 2010 ນີ້ແຫຼະ ພໍ່ເພິ່ນກໍຢ່າຮ້າງກັບແມ່ກໍເລີຍຢູ່. ອີລຸງມາກໍເງິນກໍມີຫຼາຍຫຼາຍ. ໂອ້ຍນະ ລຸງເຮີ 20 ພັນເດີ ຊື້ ທີ່ເຫຼືອກໍຊື້ເດີ. ບາດຕິດເງິນບໍ່ 20 ພັນ? ອັນນີ້ນະ ປັນນ້ອງກິນເດີ. ປັນແມ່ກິນນຳກໍໄດ້ ຍັງເຫຼືອແຕ່ສອງກ້ອນ ອາຫານເທງເຮົາເດ້. ເອົາຂາຍນີ້ມາແຫຼະນີ້ ບາດຕິດເງິນ ໝູກະໂລບາດຕິດເງິນ ກິໂລໜຶ່ງ 20 ພັນ 20 ພັນດົງ ປາຢວນ. ເອີ ປາຢວນ. ອໍ ຢູ່ນີ້ ຢູ່ເຂດນີ້ຍັງໃຊ້ເປັນເງິນດົງນະ ເປັນຕະກຸນເງິນຫວຽດນາມ. ຄັນວ່າເງິນກີບກໍໜ້າຈະ 20 ພັນກີບຄືກັນ. ໃນມືຮອດບໍ່ໂລ? ໃນມືນີ້ບໍ່? ປະມານ 5 ກຳ ເຄິ່ງໜຶ່ງເນາະ ເຄິ່ງໂລ ປະມານ 10 ພັນ 5 ກຳ 5 ຂີດ ກໍໄດ້ເງິນຢູ່ 10 ພັນສ່ຳ ຄັນໄລ່ເປັນເງິນ. ໄດ້ອາຫານຫຍັງກິນມື້ນີ້? ເບີດແວໂຕຈາບໍ່ໄດ້? ບໍ່ມີອາຫານເລີຍດະ. ໂອ້ຍເນາະ ຮ້ານຄ້າກໍບໍ່ມີເນາະ ບໍ່ມີບ່ອນຊື້ເນາະ. ຄັນໄດ້ເງິນກໍບໍ່ມີບ່ອນຊື້ເນາະ. ນ້ຳນີ້ຕົ້ມກິນເນາະ ເດີນີ້ຕະກົວງວຍເນາະ. ກິນນ້ຳດື່ມ ຕົ້ມນ້ຳຊາກິນ. ບໍ່ແມ່ນໄດ໋ ລຳເງິນ ລຳເງິນ. ອີລຸງຊິເມືອກ່ອນເດີ ໄປບ້ານບູກ່ອນ. ມາເທື່ອໜ້າຢ່າອາຍອີລຸງເດີ ຍິ້ມໃສ່ກ້ອງໂລດ ເຫັນ. ຮູ້ຈັກກັນແລ້ວເນາະ. ເອີ ບາງເທື່ອອີລຸງໄດ້ເຄື່ອງຕ້ອນເຄື່ອງຝາກຈະເອົາມາໃຫ້ເດີ ອີ່ຕົນຫຼານສາວເພິ່ນ. ລຳເງິນເດ້ ໃສ ເບິ່ງໃຫ້ ຖ່າຍໃຫ້ລຸງ ຖ່າຍໃຫ້ພໍ່ໂຕເບິ່ງເດ້. ອ້າວ ລຸກນຳ ເລິແກ. ອັນນັ້ນກະມູນຄືກັນບໍ່? ແມ່ນບໍ່? ກະມູນບໍ່? ເຈົ້າກໍກະມູນ. ໂອ້ ຊື່ແນວໃດເຈົ້າ? ກັນດອລະເມີ ນາງຫຍັງ? ນາງເຈີນ. ເອົ້າ ເວົ້າບໍ່ຖືກບໍ່ຮູ້ ບໍ່ ເໝາະເຈີນບໍ່? ອໍ ປະແລະດົງ ຮະ ໃສ ປະແລະດົງເນຍ ເຮືອນເຈົ້າຢູ່ໃສ? ອໍ ຢູ່ພຸ້ນ ຢູ່ປ່າພຸ້ນ. ເອີ ມື້ນີ້ມາເຈີສາວລາວບ້ານປ່າ ຊ້າງເຜືອກໃນປ່າ. ຖ້າວ່າຜູ້ໃດຢາກເຫັນດອກໄມ້ງາມ ຕ້ອງມາທີ່ບ້ານນີ້ແຫຼະ. ອາຍ ອາຍແຮງເລີຍ ອາຍກ້ອງ. ກະເສດຕະບໍ່? ກະເສດຕະ ຮະ? ໂອ້ ຍິ້ມງາມເນາະເຈົ້າເນາະ ກະເສດຕະ. ນາງເຈີນບໍ່? ນາງຫຍັງ? ເຈີນ. ຜູ້ນັ້ນເປັນຫຍັງຜູ້ນັ້ນ? ຮະ? ລະມືໂຕລຳເດ ຮະ? ໂຈ້ຍ ໂຈ້ຍ ມີເຢີ ມີເຢີເບາະຊື້ນາງ ບອກໃຫ້ດູ. ອັນຕະໂອນອາເຕີງ. ໂອ້ ມີລິຂະສິດເນາະ. ນາຍ ແລ້ວເມື່ອແຕ່ມຶງກະປາຍນີ້ ເມື່ອແຕ່ມຶງກະປາຍນີ້ນະ ວາຍ ແຕ່ມຶງກະປາຍນີ້ ກັນດອລະມືນະ ໂຈ້ຍ ໂອດ ຮະ? ນາງຫຍັງ? ວອນ ວອນ. ອໍ ນ້ອງວອນ. ເຈີກ້ອງຄັ້ງແລກກໍຊິປະມານນີ້ທຸກຄົນ ຜູ້ສາວບ້ານປ່າ. ເຈີງຕະແຣກບໍ່ຄື ປະແລະດົງເນຍ ໃນ ເອີຍ. ບໍ່ ສະເດົາມາລະ ຕິດຕາມບໍ່ເລີຍປານໃດບໍ່? ບໍ່ມີຜູ້ບ່າວ? ບໍ່ມີຜູ້ບ່າວ. ອໍ ຍັງໂສດຊິງໆເນາະ. ອໍ ໂສດຊິງໆ. ເອົາ ເຈີຜູ້ສາວບ້ານປ່າຍແລ້ວ ເຈີກ້ອງຄັ້ງແລກ ຊິເປັນແນວນີ້ແຫຼະທຸກຄົນນີ້ນະ. ມາມື້ໜ້າບໍ່ຕ້ອງອາຍເດີ ເດີ ຄືຕົວະດັດຕູນຈົກສິດນະ. ບໍ່ຕ້ອງອາຍເດີ. ນາງວອນບໍ່ ແມ່ນບໍ່? ຕະເບິນເພະມາ ຕະເບິນເພະ. ອໍ ພຸ້ນ ໝູ່ກັນເນາະ ກັບລຳເງິນເນາະ. ໝູ່ກັນແມ່ນບໍ່? ເຍົາ ເບະປະເນີຍບໍ່? ນອນໃສສຸເຈົ້ານອນ? ຜູ້ກີ້ ອໍ ນອນຢູ່ຫັ້ນ ນອນນຳລຳເງິນນະ. ອໍ ຈັກຄົນເບະປະເນີຍ? ຊີ້ນະ ແຊມເອີຍ ເມື່ອກ່ອນນາວມາ ກ່ອນເອົາທີ່ໄດ້. ອໍ ຊີ້ນະເຍເບະປະເນີຍ ໂປນນະ ເຊີງນະ. ອໍ ນອນນຳກັນສີ່ຫ້າຄົນໄດ໋. ຍາມຄືນມາເຂົາເຈົ້າຈະໄປໂລມໂຕຢູ່ເຮືອນຫຼານສາວລຳເງິນພຸ້ນ. ບາດນີ້ໝໍລຳເພີນຜູ້ນ້ອງຊາຍໄປນອນບ່ອນໃໝ່ເນາະ. ອັນກະອາຍຄືບໍ່ເບະບໍ່ກະນະ. ເອີ ສະເໝງນີ້ ຜູ້ຊາຍກັບຜູ້ຊາຍເຂົາໄປນອນນຳກັນ ເບະປະເນີຍ ກະມູນກັບກະມູນ ເບະປະເນີຍ. ບັນດາຜູ້ສາວໃນບ້ານມານອນນຳກັນ ບັນດາຜູ້ບ່າວກໍນອນນຳກັນ. ຈຸ່ມເພີຈຸ່ມມັນເນາະ. ຄືຊິມ່ວນເນາະ. ອ້າວ ຄືຊິມ່ວນເນາະ. ຕາເບີນເນາະ ຜູ້ບ່າວໄປຫຼິ້ນເນາະ ຜູ້ບ່າວມາລົມບໍ່ມີເລີຍ. ໄດ້ເຂົ້າໂຮງຮຽນຢູ່ບໍ່ນີ້? ໄດ້ຮຽນບໍ່? ຕາເບີນຮອກ ປ.1 ໄດ້ຮຽນບໍ່? ອໍ ປ.1 ກໍບໍ່ໄດ້ຮຽນ ເຮັດວຽກຊ່ອຍແມ່ເນາະ. ຕາວຽກໂອນຕຸປີ ອໍ ຕາລະນະ ຕາລະນະຄືເຮັດວຽກ. ຖ້າວ່າເປັນຜູ້ສາວສ່ຳນີ້ ຜູ້ສາວນີ້ເຫັນແຕ່ຕົ້ນໄມ້ ເບິ່ງໜ້າເລີຍ. ສ່ຳນີ້ນີ້ເຮັດວຽກເປັນໝົດນະ. ເຮັດວຽກເປັນໝົດ. ໄປ ບາດນີ້ເຮົາໄປພີ້ໄດ໋ບາດນີ້. ຢັດເດີບໍ່? ເຢິງ ໂອ້ ໂອ້ ໄປ ໄປ. ແລະຕາເບີນອິດຕອງປະເຣກ ບໍ່ມີ. ເຢະດອບ ເຢະດອບ ກ້ວຍເປາະເຕ້ ບາກກ້ວຍ ກ້ວຍເປາະ. ເປັນເລົ່າຍ່າງນີ້ຈະໄວ. ອໍ ຢັດຢູ່ນີ້ບໍ່? ເອີ ຕັກຢູ່ນີ້ເນາະ. ຕາໜ້າແກຈະໂດຍ ອໍ ຈາກລໍ ອາບນ້ຳຢູ່ນີ້ເນາະ. ເອີ ຄິດວ່າຕັກໄກ່ ບໍ່ແມ່ນ ຕັກເຄີໆນີ້. ອໍ ຍາມແລງມາແລ້ວ ມາລ້າງໜ້າຢູ່ນີ້ເນາະ. ເກລະມາທາງໃນ ເປີຍທາງໃນບໍ່? ອາບຢູ່ນີ້ເລີຍ. ອໍ ຄັກເນາະ. ນ້ອງລຳເງິນເພິ່ນມາເອົານ້ຳຢູ່ນີ້. ເພິ່ນເກມກະຕຸກນ້ຳແຫຼະ ຫຼານສາວ. ລຳເງິນລະລຳເດີນລຳເພີນ. ລູກໆຫຼານໆນີ້ເຄີຍເຫັນເຮົາລູມມາເບິ່ງ ແລ້ວແຕ່ນາຍເຮີມເນາະ. ຄັ້ງແລກທີ່ເຂົາເຈົ້າເຫັນນັ້ນ ຊຸມເຮົາມາຖ່າຍທຳວິດີໂອ ມາຖ່າຍວິຖີຊີວິດ ລູມມາເບິ່ງ. ຕ້ານສະໄລແລ້ວບໍ່? ຍົວ ລຸຍປອງ. ອໍ ລົກມັນຕົ້ນ ມາແລະ ໝູກະໂລມາຕົ້ນມາໄນ ໝູກັນມາແລະ ຈັກ ໝູງິນ ໝູງິນຢວນ. ເອີ ກິໂລ ຂາຍມັນ ໄປກິນບໍ່? ງິນຢວນເນາະ ເອີ ງິນຫຼຽວ. ອໍ ຂາຍມັນຕົ້ນກິໂລລະ 1000 ດົງ ເປັນເງິນຫວຽດ. ຖືກດີ ມັນຕົ້ນຖືກກວ່າແຂນ. ແມ່ນໆໆ ມາຕັກນ້ຳນະ ລຽນຄິວກັນ ມາລຽນຄິວກັນຕັກນ້ຳ ມາຖູແຫ້ວຢູ່ນີ້ ມາອາບນ້ຳຢູ່ນີ້. ໝູ່ບ່ອນໄດ້ບໍ່? ຕຶງວີນໃຫ້ໝູ່ບ່ອນໃນຫອຍເດີນະ ປະເປິງກິນເນາະ. ເດ້ ອັນນີ້ຄືໜ້າເວະຂອງລຳເງິນເພິ່ນ ຕັກນ້ຳໃຫ້ແມ່. ອັນນີ້ເຮືອນນັ້ນ ເຮືອນລຸງເພິ່ນ ຜູ້ເປັນລຸງຂອງລຳເງິນນັ້ນ ກຳລັງດັງໄຟໜຶ້ງເຂົ້າ. ເອີ ໂຫດ ເຂົາເຈົ້າໃສ່ໂຫດໂຍມ. ພຸ້ນ ມາກັບຄົນນີ້ກິນນຳກັນເນາະ ຈາກປະເນີຍເລີຍ. ໂອ້ ໂອ້ ຂຶ້ນທາງນັ້ນເລີຍບໍ່ແມ່? ປາດ ຂຶ້ນທາງນັ້ນເລີຍ. ໄດ້ອາຫານຫອຍ. ຫອຍຫຍັງເອີ້ນ ກະລໍເນຍ. ອໍ ຫອຍເຊີຣີເຂົາເອີ້ນ. ໂອ້ ລ້ຽງໝາ ລ້ຽງນ້ອງໝາຫຼາຍເນາະ. ອັນນີ້ກໍແມ່ນບໍ່ ອາຫານມັນ? ອັນນີ້ກໍແມ່ນແຫຼະ ອາຫານທີ່ເຈົ້າກິນ. ອັນນີ້ຈະເປັນທູນອິດນະ ອາດອນເຮົາເອີ້ນ ດອນ ເຂົາເຈົ້າມັກເອົາໄປເຮັດເມັງ ເຮັດເມັງ ຕຳຄັນກັບນ້ຳເກືອ ແລ້ວກະກັບແຈ່ວຂີງ ໂອ້ ແຊບ. ມັນບໍ່ຄັນບໍ່? ບໍ່ຄັນ ບໍ່ແມ່ນບໍ່ເນາະ. ອັນນີ້ແນ່ຈະເປັນກ້ວຍໂຣນນີ້ເນາະ. ອັນນີ້ນະເປັນຍອດສົ້ມ ຂົມແມ່ນບໍ່? ຍອດສົ້ມຟາດ ສົ້ມຟາດ ພາສາເຂົາເຈົ້າເອີ້ນໂຣນ ກ້ວຍໂຣນ. ເຂົາເຈົ້າເອົາມາເຮັດອັນເມັງອັນນີ້ນະ. ນີ້ເດ້ອາຫານ ຫອຍເຊີຣີ ອາຫານ ໄປເກັບເອົາຕາມຫົວໄຮ່ປາຍນາ. ໂອ້ຍ ໃສ່ໃຈແທ້ເນາະ ແນ່ ຄືເຫັນນີ້ລະ ກັບໄປກັບມາເພິ່ນ. ບັນຍາກາດຍາມແລງໆ ຊາວບ້ານນີ້ກຳລັງໜຶ້ງເຂົ້າເປົ່າໄຟແລ້ວທຸກຄົນເອີຍ. ຟັນໄຟກຸມເກີກຸມເກີຢູ່ ບາງຄົນກະມາແຕ່ໄຮ່ແຕ່ສວນ ແລ້ວກະກັບເຂົ້າສູ່ການອາບນ້ຳ ອາບນ້ຳລິນ ອາບນ້ຳຫ້ວຍໄດ໋ ເກັບຜັກຮາກໜໍ່ເຂົາເຈົ້າກໍໄດ້. ຜູ້ບາງຄົນກໍຫົດຢານີ້ເດ້ ສວນຢາເຂົາເຈົ້າ. ວິຖີຊີວິດຍາມແລງໆ. ຮະ ອັນເດ ງົວຄວາຍ ເຮົາແລງເລີຍໄດ໋ ງົວຄວາຍເດ້. ໂອ້ ສະອືຍລືບັດເນາະ. ໄດ້ບັດ ໄດ້ຜັກຫຼາຍເນາະ. ໂອ້ ແຕ່ວ່າເຕັມທີ່ຕັກນ້ຳມາຫົດໄກ່. ອໍ ໄປເລີຍ ຈັກພໍບໍ່ພໍຜັກກໍໄດ້.